ສະບາຍດີທຸກຄົນ, ມື້ນີ້ຊິພາມາເກັບໝາກອະງຸ່ນ ຫຼືວ່າໝາກເກຣບເດີ້ ຢູ່ຫຼັງບ້ານຂ້ອຍ. ງາມໆ ອາກາດກະເລີ່ມເຢັນແລ້ວ, ໝາກອະງຸ່ນກະສຸກແລ້ວ. ກະບໍ່ອອກຫຼາຍດອກ, ອອກສອງສາມພວງ ສີ່ພວງ. ໝາກເກຣບຂຽວ ສຸກແລ້ວ, ນີ້ຊິພາມາຕັກ. ຫຼັງບ້ານນີ້ ພວງໜຶ່ງ. ໂຊເດ ໂຊ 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 ໂຊ. ນີ້ພວງໃຫຍ່ໆ. ຫຼາຍແທ້ຫຼາຍວ່າ. ອັນນີ້ນີ້ມັນຫຼົ່ນຫຼາຍແລ້ວນີ້, ຫຼົ່ນຖິ້ມຫຼາຍ ຕອນນັ້ນບໍ່ຄ່ອຍຫຼາຍ, ຕອນບໍ່ທັນສຸກ. ຢູ່ແຄມທາງ ບໍ່ມີໃຜມາເກັບມາຂໍຂອງເຂົາເຈົ້າ ຈົນຖິ້ມຈົນນັ້ນ. ຫຼາຍວ່າເບິ່ງດູ. ນີ້ແຫຼະ ມີຫຼາຍຈົນຖິ້ມ. ເບິ່ງນີ້ສີແດງ ເບິ່ງເດີ ຂ້ອຍຊິເກັບມັນ. ໂອ້ຍ ເປັນຕາແຊບບໍ່? ເກັບ. ງາມບໍ່? ສີດຳ. ກິນນຳບໍ່ທັນ ເບິ່ງຈັກທັງນົກທັງຫຍັງ ຫົກສະຫົກສາຍ. ໂອ້ຍ ນີ້ແຫຼະຂອງເພິ່ນມີ ຜູ້ເພິ່ນມີ ຜູ້ບໍ່ມີຫັ້ນບໍ່ມີຮອດອັນຊິກິນ. ນີ້ເຫຼືອຈົນຖິ້ມ. ຫຼາຍແທ້ຫຼາຍວ່າ. ລາວບອກວ່າລາວມີຫຼາຍ ເຕັມ ຫຼາຍແທ້ຫຼາຍ. ອອນຊອນເນາະ ວ້າວ. Really sweet. ມາເກັບໝາກເກຣບພັນໃໝ່ນຳກັນເດີ. ມີສອງພວງນີ້.